ລາວງໍ ລາວຖາມວ່າເຮັດຫຍັງຢູ່ ບໍ່ໄດ້ເຮັດຫຍັງ ເພິ່ນວ່າ ນັ່ງພັກຜ່ອນເນາະ. ນ້ຳຊາວບ້ານເພິ່ນໃສ່ ຊາວບ້ານເພິ່ນຕັກເອົາທຸກຄົນ ນີ້ ປໍ ເຢັນ ເຢັນ ປາດໂທ້ ເຢັນອີ່ຫຼີໃດ໋ນະ ເດັກນ້ອຍນີ້ ບັນໄດສູງຂະໜາດເລີຍນີ້ ນີ້ ຖ້າເດັກປະມານອາຍຸ 2 ປີນີ້ ຄືລູກຄົມ 3 ປີນີ້ ໂອ້ຍ ຂຶ້ນບໍ່ໄດ້ ອັນນີ້ຢ້ານສຽວ. ສະບາຍດີທຸກຄົນ ສະບາຍດີ FC ຕອນນີ້ຄົມຢູ່ທີ່ໝູ່ບ້ານຕັງກວນ ໝູ່ບ້ານນ້ອງເຄີຍ ຊື່ວ່າເຕີມຄົນດອຍ. ເອົາ ຕອນນີ້ກໍຝາກໃຫ້ທຸກຄົນຕິດຕາມຊ່ອງເພິ່ນ ກໍຄືຊ່ອງໃດ? ເຕີມຄົນດອຍຄືເກົ່າ ເຕີມຄົນດອຍ ເພາະວ່າຊ່ອງເກົ່າທຸກຄົນ ນີ້ ຊ່ອງເກົ່ານີ້ເນາະ ເພິ່ນປະແລ້ວ. ອັນນີ້ຄືຊ່ອງໃໝ່ໆ ທີ່ເພິ່ນກຳລັງຕັ້ງໃໝ່ນະ ເຕີມຄົນດອຍຄືເກົ່າ ເພາະວ່າຊ່ອງເກົ່ານີ້ບໍ່ແມ່ນອັນອື່ນດອກ ເພິ່ນປະ ກໍຄືວ່າມັນມີບັນຫາເລື່ອງແອັດເຊັນເນາະ ແອັດເຊັນມັນມີຜູ້ທີ່ ສະແກມເມີ ມັນມີພວກທີ່ເຂົາເອີ້ນວ່າສະແກມເມີບໍ ອີ່ຫຍັງຫັ້ນນະ ປະມານນີ້ ພວກທີ່ແຮັກຢູທູບເພິ່ນໄດ້ ຢູ່ຊ່ອງເກົ່ານະ ຊ່ອງເຕີມຄົນດອຍ. ແຕ່ວ່ານີ້ກໍເຕີມຄົນດອຍຄືເກົ່າ ຢ່າວ່າໄດ້ ຊ່ອງໃໝ່ເຂົາກໍຍັງແຮັກໄດ້ ຄືວ່າຊື່ເດີມຫັ້ນແຫຼະ. ຝາກທຸກຄົນໃຫ້ກຳລັງໃຈເພິ່ນແດ່ ກຳລັງຊິເລີ່ມຕົ້ນໃໝ່ ນັບແຕ່ສູນຄືເກົ່າ. ແຕ່ວ່າຊ່ອງເກົ່ານີ້ ໂອ້ໂຫ ຄົນຕິດຕາມ 2,000 ປາຍແລ້ວເນາະ. ຫຼຽນກໍເລີ່ມເຂົ້າແລ້ວ ເທື່ອລະນິດເທື່ອລະນ້ອຍ ແຕ່ຍັງບໍ່ທັນໄດ້ຮອດ ເຂົ້າແລ້ວ ຫາກໍຜ່ານເດືອນດຽວແລ້ວກໍໄປເລີຍ ຫາກໍຜ່ານເດືອນດຽວເພິ່ນນະ ຊ່ອງເພິ່ນ ແມ່ນ ບັດແລ້ວໄປເລີຍ. ໂອ້ໂຫ ອີ່ຕົນເພິ່ນເດ້ ຝາກໃຫ້ FC ຕິດຕາມເນາະ ເດີ ຝາກໃຫ້ກຳລັງໃຈເພິ່ນເດີທຸກຄົນເດີ. ເອົາ ຕອນນີ້ຄືຢູ່ບ້ານຕັງກວນ ດຽວເຮົາເຂົ້າໄປໃນທາງປູ້ນ ນີ້ ອັນນີ້ກໍນ້ອງຊາຍ ຫຼືວ່ານ້ອງເຄີຍ ນີ້ ລົກນວດ ມາຫຼິ້ນ. ໂອ້ ໂຊກັນຢ່າງເລື່ອງເນາະ ບາດນີ້ ຕະມ່ວນແທ້ ມິດ. ອັນນີ້ຄືໝູ່ບ້ານຕັງກວນ ແລ້ວກໍມີບ້ານອາວອງນຳ ເຂົາເຈົ້າມາຫຼິ້ນໃນໝູ່ບ້ານແຫ່ງນີ້ໄດ໋. ເອົາ ບັນຍາກາດນະ ທຸກຄົນກໍຊິຈື່ເນາະ ເຮືອນຫຼັງພຸ້ນກໍຊິເປັນເຮືອນນ້ອງເທີນ ບໍ່ແມ່ນໂຕນີ້ໄດ໋ເນາະ. ທາງພຸ້ນ ທາງຫຼັງຂອງເຮືອນໃຫຍ່ໆນີ້ກໍຈະເປັນເຮືອນຂອງນ້ອງເທີນ. ອັນນີ້ກໍຊິເປັນແຄມຂອງນ້ອງເທີນ ຫຼືວ່າຫຼານເທີນໄດ໋ ຫຼານເພິ່ນ ທາງເທິງພຸ້ນ ແຄມເພິ່ນນະ. ບາງທີຕອນແລງເພິ່ນມາແຕ່ໄຮ່ມາແຕ່ສວນ ຊິໄດ້ເບິ່ງບັນຍາກາດ ຊິໄດ້ຮັບຊົມວິຖີຊີວິດເພິ່ນອີກເດ້ເນາະ. ອັນນີ້ຄືເຮືອນທີ່ຢູ່ຂ້າງເທິງໜ້ອຍໜຶ່ງ. ເມື່ອກີ້ນີ້ເຮົາຢູ່ບ້ານບ່າວເຕີມ ຫຼືວ່າເຕີມຄົນດອຍ ເຮືອນເຕີມຄົນດອຍທຸກຄົນ. ຄືເວົ້າແຫຼະ ຝາກໃຫ້ກຳລັງໃຈເພິ່ນແດ່ເນາະ ຊ່ວງນີ້ເພິ່ນກະຫຍຸ້ງແຫຼະ. ເອົາ ເຮົາຊິເດີນເລາະໄປຂ້າງໜ້າ. ໝູ່ບ້ານຕັງກວນນີ້ຢູ່ແຄມທາງດຳເລີຍເດ້. ອັນນີ້ຄືລົດທີ່ມາແຕ່ເມືອງ ເຂົາເຈົ້າທ່ຽວໄປທ່ຽວມາ. ຢູ່ທາງດຳກໍມີບາງບ່ອນມັນງາມ ບາງບ່ອນເປ່ເພ ເຂົາເຈົ້າກຳລັງແປງເນາະ. ນີ້ ໝູ່ບ້ານແຫ່ງນີ້ຈຸດດີຈຸດເດັ່ນກໍຄືທຳມະຊາດທີ່ອ້ອມຮອບດ້ວຍພູຜາປ່າໄມ້ ແລ້ວກໍເຢັນຕະຫຼອດປີເລີຍເນາະ ກໍບໍ່ຮ້ອນ ບໍ່ເຢັນ ບໍ່ໜາວຫຼາຍເກີນໄປ. ນີ້ ໝູ່ບ້ານເຂົາເຈົ້ານີ້ປະມານ 30 ຫຼື 40 ຄອບຄົວ ແຕ່ເຂົາເຈົ້າຢູ່ກະຈັດກະຈາຍໄປ ແລ້ວກໍຢູ່ແບບຕາມທາງນີ້ແຫຼະ ສອງສາມຄອບຄົວອີກ ໄປປະມານ 50 ແມັດບໍ 100 ແມັດ ອີກສອງສາມຄອບຄົວປະມານນີ້. ເອົາ ໄປຂ້າງໃນ. ຍາມນີ້ຄືເວົ້າແຫຼະ ເຂົາເຈົ້າເຮັດສວນດອກແຄມ ບາງຄົນກໍບໍ່ມີສວນ ກໍເກັບເອົາຕາມປ່າ ຕາມພູ ຕາມດົງພຸ້ນແຫຼະນະ. ແຄມນີ້ໂລກໍບໍ່ແພງ ຖ້າຂາຍດິບ ບາງຄົນກໍຊື້ 3,000 ຖ້າຂາຍແຫ້ງກໍ 10 ປາຍພັນນີ້ແຫຼະ 15,000 14,000 ກີບລົງເລີຍ. ອັນນີ້ຈະເປັນເຮືອນຄົວເລີຍ ນ້ຳແມ່ນ ໂອ້ ເດັກນ້ອຍ ຄິດຮອດຕອນສະໄໝເດັກໆເດ້ທຸກຄົນ. ນີ້ ຫຼິ້ນນີ້ ຫຼິ້ນຂີ້ຝຸ່ນເລີຍ. ເອົາ ແກ ຢ່າ ແຊອັນບໍ່ດອກ ເລື່ອງຈົວເລີຍບໍ່? ເຮົາຫຍອກເດັກວ່າ ປ້ອ ລົດເຈົ້າໄປຕັກດິນແລ້ວເນາະ. ນີ້ ໂອ້ໂຫ ເດັກເຂດຊົນນະບົດກໍຈະບໍ່ໄດ້ວົນເລື່ອງເກມ ບໍ່ໄດ້ວົນເລື່ອງໂທລະສັບ. ນ້ອຍຄົນຈະໃຊ້ໂທລະສັບເນາະ. ເຮົາໄປແຕ່ລະໝູ່ບ້ານ ແຕ່ລະທີ່ແຕ່ລະບ່ອນນີ້ ແທບຈະບໍ່ເຫັນເຂົາເຈົ້າຈັບສະມາດໂຟນ ຫຼືວ່າໂທລະສັບອີ່ຫຍັງ. ເດັກໆ ສ່ວນຫຼາຍຄືຄວາມສຸກຂອງເຂົາເຈົ້າກໍປະມານນີ້ເນາະ. ນີ້ຄືຄວາມສຸກຂອງເດັກໆ. ເອົາ ເຮືອນຊານບ້ານແປນເພິ່ນ. ອັນນີ້ແຫຼະແຄມ ໜ້າຈະແຫ້ງແລ້ວ. ແຫ້ງແລ້ວຕົວນີ້ ຂາຍສົ່ງ ຂາຍອອກໃຫ້ຄົນຫວຽດໄດ້ແລ້ວ ຫຼືວ່າຄົນທີ່ຫາຊື້ໄດ້ແລ້ວຕົວນີ້ນະ. ບໍ່ຮູ້ວ່າໂລເທົ່າໃດແລ້ວບໍ່ຕອນນີ້. ຈອມເມີ ໂຍບົນຈີຈ້າ ກຣຸກກຣິກ ກຣຸກກຣິກ ແຕ່ເນາະ. ນີ້ ເມີຍະຕະຍະຈາ ເອົາເມີຫາໄປ. ໂອ້ ບວຍແຕ່ ບວຍແຕ່ປະເນຍ. ໂອ້ ເພິ່ນກຳລັງກິນເຂົ້າຢູ່ໃນເດ້ທຸກຄົນ ກິນເຂົ້າຫາກະແລ້ວ. ໂອ້ ນ້ອງໝາເພິ່ນບັກງາມໆ ຕຸ້ຍໆເລີຍ. ປ້າ ຕາແພງແທ້ໝາເພິ່ນນີ້ທຸກຄົນເດ້. ເພິ່ນວ່າໄດ້ອາຫານປ່າເອົາມາແຕ່ນ້ຳຫ້ວຍ ເພາະວ່າບ້ານເພິ່ນຢູ່ລົງລຸ່ມພຸ້ນ ມີຫ້ວຍເດ້ ຫ້ວຍທີ່ເຂົາເຈົ້າຊອກຫາປາປູອີ່ຫຍັງໄດ້. ເອົາ ເລະ ຜູ້ຊົ່ວຕັ້ງຫາຕາຍເລີຍບົນ. ໂອ້ ເຂົາເຈົ້າ ເຮົາຖາມວ່າບໍ່ໄດ້ໄປຊອກຫາດອກແຄມບໍ່ ເພິ່ນຫາກະມາໄດ້ເດ້ເນາະ. ມື້ນີ້ໄປກັບຄຸຍຄົນມັກເລາະຄືເກົ່າ. ເຮົາກໍຊິເລາະໄປຕາມນີ້ກ່ອນ. ບັນຍາກາດທຳມະຊາດບ້ານເພິ່ນທຸກຄົນ. ນີ້ເພິ່ນຊິຕັດເບິດຮາກ ແລ້ວກໍເຮັດທາງໄປໄດ້ສະບາຍ ໄປຫາເຮືອນຫຼັງນີ້ເດ້ ນີ້. ນີ້ ໂອ້ ອັນນີ້ແຫຼະແຄມທີ່ພວກພໍ່ຄ້າເພິ່ນຫາໄປຊື້ນີ້. ປາໂຕ ທັງໝົດນີ້ໄດ້ປະມານ 50 ໂລ ທັງໝົດທັງມວນນີ້ໄດ້. ບາງທີກະໜ້າຈະຮອດແຫຼະນະ. ສາມມັດ ໂລໜຶ່ງ 15,000 ກີບ ກະ 50 ໂລ. ຫ້ວຍ ມັນກະໄດ້ຢູ່ເດ້ ພໍໄດ້ມີເງິນຊື້ເກືອແປ້ງນົວເພິ່ນ. ໂອ້ ງຽບເລີຍ ບໍ່ຄ່ອຍຊິເຫັນຄົນປານໃດ ປະມານນີ້. ໂອ້ ນີ້ບັນຍາກາດ ນີ້ເຕັມແຕ່ຫີນ ໂງ່ນຫີນນີ້. ເດັກໆໄດ້ຢ້ານເດ້ເນາະ ເຂົາເຈົ້າລຶ້ງເຄີຍແລ້ວກໍບໍ່ເປັນຫຍັງເນາະ. ແທບຈະບໍ່ມີເດີ່ນເລີຍ ເດີ່ນແບບທົ່ງພຽງ ແລ້ວມີດິນອີ່ຫຍັງສັກຢ່າງນີ້. ໂອ້ ຢູ່ດີທຳມະຊາດຄັກສຸດ. ບ້ານເພິ່ນນີ້ມີໄຟຟ້າແລ້ວເນາະ ມີໄຟຟ້າໃຊ້ ແລ້ວກໍມີນ້ຳໃຊ້ ກໍຄືນ້ຳທີ່ດຶງມາແຕ່ພູພຸ້ນແຫຼະ ພູບ້ານເພິ່ນທຸກຄົນ. ແຕ່ເຂົາເຈົ້າເອົານ້ຳດຶງມາແຕ່ພູພຸ້ນ. ເຮົາຖາມວ່າບໍ່ໄດ້ໄປຊອກແຄມບໍ່? ບໍ່ໄດ້ໄປຊອກແຄມບໍ່? ເພິ່ນໜ້າຈະບໍ່ໄດ້ຍິນ. ແລ້ວກະເພິ່ນກຳລັງກິນນ້ຳຊາເດ້ຫັ້ນນະ. ເອົາ ຕາມສະບາຍ ຕາມສະບາຍ. ປາໂທ້ ເບິ່ງນີ້ ເສົາເຮືອນເພິ່ນກະຊິຍ່ອງໃສ່ກ້ອນຫີນຈັ່ງຊີ້ເລີຍໄດ໋ທຸກຄົນເນາະ. ນີ້ ຕໍມໍເລີຍ ແບບນີ້ເດ້ ເພິ່ນຄືຊິຍ່ອງແຕ່ລະເສົາ ແຕ່ລະເສົາເດ້. ຊົນນະບົດເຂດນີ້ປະມານນີ້ໝົດນະ ທຸກຫຼັງຄາເຮືອນທີ່ເຮົາສັງເກດເຫັນໄດ້ ບໍ່ມີບ່ອນທີ່ຈະຕ້ອງຝັງ ບ່ອນຈະຕ້ອງໄດ້ເຮັດຄັກໆອີ່ຫຍັງ. ແຕ່ມັນກະຄືວ່າເດ້ ບໍ່ແມ່ນວ່າບໍ່ມີລົມພາຍຸ ລົມພາຍຸອີ່ໃດ ແຕ່ມັນບໍ່ໄປອີ່ຫຍັງດອກ. ເຮືອນເຂດຊົນນະບົດ ຫຼັງນີ້ກໍເຕັມແຕ່ໂງ່ນຫີນເຕັມເລີຍ. ນີ້ ໂອ້ຍ ບັນຍາກາດຄັກສຸດນີ້ ໄປທາງພຸ້ນນີ້ແບບແນມເຫັນວິວເນາະ. ຖ້າເຮັດແບບເຮືອນສູງໆນີ້ ຊົມວິວເວລານ້ຳໝອກລົງຕອນເຊົ້າບໍ ຕອນແລງບໍ ກໍຊິມີນ້ຳໝອກ ມັນກໍຊິລົງທາງພູພຸ້ນນະ. ນີ້ ເສົາເຮືອນເພິ່ນ ຮັບຊົມກ່ອນ. ນ້ອງໝາເພິ່ນໜ້າຈະເຝົ້າເຮືອນ ເພາະວ່າເຈົ້າຂອງເພິ່ນບໍ່ຢູ່. ເອົາ ນ້ອງໝາເພິ່ນເຝົ້າໄດ໋ນີ້. ໂອ້ຍ ບໍ່ຂຶ້ນດອກລະ ນີ້ ເຫົ່າແຫຼະ ປະມານນີ້ ທັງໝົດທັງມວນ. ເພາະວ່າບາງຄົນເຂົາເຈົ້າໄປເອົາດອກແຄມແລ້ວ ແລ້ວກໍບໍ່ມີໃຜຊິຢູ່ເຮືອນ. ແລ້ວກໍຄືວ່າແຫຼະ ຊ່ວງນີ້ຊ່ວງກຸດຫວຽດທຸກຄົນເນາະ ກຸດຫວຽດ ບາງຄົນກໍຊິໄປເມືອງຫວຽດໝົດແລ້ວເນາະ ໄປກິນກຸດຫວຽດ. ອ້າວ ບ່ອນນີ້ຈະເປັນບ່ອນນ້ຳທີ່ເພິ່ນດຶງມາແຕ່ພູພຸ້ນເນາະ. ນີ້ ນ້ຳຫ້ວຍຕົວນີ້ ນ້ຳຊາວບ້ານເພິ່ນໃຊ້ ຊາວບ້ານເພິ່ນຕັກເອົາທຸກຄົນ. ນີ້ ປໍ ເຢັນ ເຢັນ ປາດໂທ້ ເຢັນອີ່ຫຼີໃດ໋ນະ ມັນບໍ່ແຫ້ງຈັກເທື່ອເລີຍ. ມັນກໍຊິໄຫຼແບບນີ້ຕະຫຼອດ. ປາດໂທ້ ບັນຍາກາດບ້ານເພິ່ນນີ້ ນີ້ ເຫັນບໍ່ ເຂົາເຈົ້າຕາກຜ້າ ຕາກຜ້າຈັ່ງຊີ້ເລີຍ. ແຄມທາງນີ້ເຕັມແຕ່ດອກແຄມ. ນີ້ ເຂົາເຈົ້າຕາກຜ້າ ເພາະວ່າຊັກຢູ່ບ່ອນເມື່ອກີ້ນີ້ເນາະ. ນີ້ ເພິ່ນຊັກຕົວນີ້ແລ້ວກໍຕາກຜ້າ. ໂອ້ ນ້ຳໄຫຼສະດວກສະບາຍ. ຕາກເສື້ອຜ້າໜ້າແພນີ້ກໍໜ້າຈະແມ່ນເຮືອນຫຼັງລຸ່ມນີ້ ເຮືອນເພິ່ນຢູ່ນີ້ ເອົາມາໃສ່ນ້ຳນີ້ ແລ້ວກໍຕາກຜ້າປະມານນີ້ເນາະ. ໄປ ເຮົາຊິເຂົ້າໄປເຮືອນຫຼັງນີ້ອີກ ເຂົ້າໄປເບິ່ງຮັບຊົມ. ເຫັນບໍ່ ສັງເກດທາງນີ້ ທາງນີ້ນີ້ບໍ່ເຫັນທາງດຳເນາະ ກໍຈະເປັນດິນແດງ ເຂົາເຈົ້າກຳລັງແປງໃໝ່ໆ ທຸກຄົນ. ໂອ້ ລ້ຽງແບ້ຫຼາຍເນາະ ເຂົາເຈົ້າລ້ຽງສັດ. ໂອ້ ແບ້ເພິ່ນກຳລັງມາແຕ່ປ່າທຸກຄົນ ຕິດເບິດອີ່ຫຍັງນີ້ ຕິດເບິດແຫຼະ ແບ້ເພິ່ນນີ້ ຕິດ ມັນມາແຕ່ປ່ານີ້ ນີ້ ໂອ້ໂຫ ໜ້າຈະບໍ່ຢູ່ ເຮືອນຫຼັງນີ້ ເຂົາເຈົ້າໄປວຽກ. ເຮັດບັນໄດສູງ ເຂດຊົນນະບົດເຂົາເຈົ້າຂຶ້ນແນວໃດທຸກຄົນ ເດັກນ້ອຍນີ້ ບັນໄດສູງຂະໜາດເລີຍນີ້ ນີ້ ຖ້າເດັກປະມານອາຍຸ 2 ປີນີ້ ຄືລູກຄົມ 3 ປີນີ້ ໂອ້ຍ ຂຶ້ນບໍ່ໄດ້ ອັນນີ້ຢ້ານສຽວເນາະ ລູກຄົມຢ້ານເດ້ ຖ້າເປັນແບບນີ້ ຄັນໄດນີ້ລາວບໍ່ກ້າຂຶ້ນ ແຕ່ວ່າເຂດຊົນນະບົດກັນບໍ່ຮູ້ເນາະ ບາງທີເຂົາເຈົ້າລຶ້ງ ເຂົາເຈົ້າເຄີຍຢູ່ ແລ້ວກະບໍ່ເປັນຫຍັງນີ້. ໂອ້ໂຫ ເຮົາເບິ່ງໃນກ້ອງຊື່ໆ ມັນຄືວ່າມັນຕ່ຳໆ ຄວາມເປັນຈິງນີ້ ໂອ້ ສູງເດ້ບັນໄດເພິ່ນເນາະ. ຕັ້ງແຕ່ພຸ້ນເຮົາເລາະເມື່ອກີ້ທຸກຄົນ ແລ້ວກະມີບ້ານເຂົາເຈົ້າຢູ່ຫັ້ນເນາະ ສອງສາມຄອບຄົວ ສອງສາມຫຼັງຄາເຮືອນ. ບັດນີ້ມາອີກທາງນີ້ ສອງສາມຫຼັງຄາເຮືອນ ມັນຫ່າງເກີນໄປເດ້ເນາະ. ອັນນີ້ຄືໝູ່ບ້ານເພິ່ນທີ່ຢູ່ລຽບແຄມທາງເລີຍເນາະ ແຄມທາງດຳ. ມັນຍັງມີບ່ອນວ່າງທີ່ເພິ່ນຈະຕ້ອງປູກເຮືອນ ນີ້ຍັງຫຼາຍເຍອະແຍະ. ໂອ້ ອັນນັ້ນຊິເປັນບ້ານຮ້າງ ເຂົາເຈົ້າມ້າງອອກໄປເລີຍ. ອັນນີ້ຄືບ້ານຕ້ອງກວນ ບ້ານນ້ອງເຄີຍ ຕັ້ງແຕ່ພຸ້ນ ແຕ່ນີ້ໄປຫາເຮືອນນ້ອງເຄີຍກໍປະມານ ຫ້ວຍ ກໍຊິເຂົ້າ 2 ຫຼັກພຸ້ນແຫຼະ ເກືອບປະມານນັ້ນນະ. ມັນຫ່າງໆ ເຂົາເຈົ້າເຮັດນະ. ອັນນີ້ກໍຍັງແມ່ນບ້ານຂອງເຂົາເຈົ້າເບິດເລີຍ. ຢູ່ນີ້ນີ້ບໍ່ມີສັນຍານໂທລະສັບເດີທຸກຄົນ ແຕ່ວ່າໄຟຟ້ານີ້ເນາະ ມີທຸກຄອບຄົວແລ້ວ. ດຽວເຮົາຊິຍ່າງໄປຫຼິ້ນຢູ່ຂ້າງໜ້າພຸ້ນທຸກຄົນ. ໂອ້ຍ ບັນຍາກາດນີ້ ທ້ອງຟ້າແຈ່ມໃສງາມໆ ສວຍໆ ເລີຍທຸກຄົນເອີຍ ສຸດຍອດເລີຍເນາະ. ອີກຄອບຄົວໜຶ່ງຢູ່ນີ້ ເຮົາຍ່າງໄປເບິ່ງວິຖີຊີວິດເຂົາເຈົ້າ. ໂອ້ ສະບາຍດີ. ສະບາຍດີ. ມາຕາ ເອົາ ເຮົາຖາມວ່າເຮັດຫຍັງຢູ່ ບໍ່ໄດ້ເຮັດຫຍັງ ເພິ່ນວ່າ ນັ່ງພັກຜ່ອນເນາະ. ກິນເຂົ້າກິນນ້ຳໝົດແລ້ວບໍ່ຕອນນີ້ນະເຮົາ? ເບິ່ງ ຈາມຂະໜາດຕ່າງກັງລາວ ເຫັນບໍ່ ກວ່າຢ່າຈິຈ້າ ອໍ ເຕະຫາເປນຈ້າ ເບິ່ງ ຂອບອົກຂອບໃຈທຸກຄົນ ເພິ່ນໄດ້ອາຫານບັກຄັກໆ ນີ້ ຂຶ້ນໄປເບິ່ງໄດ້ບໍ່? ນີ້ ເຮົາຂຶ້ນໄປເບິ່ງອາຫານເພິ່ນທຸກຄົນ. ປາດໂທ້ ສຸດຍອດນີ້ ອາຫານບັກຄັກໆ ເພິ່ນເຮັດນີ້ ນີ້ກໍຄືຜັກກາດເພິ່ນປູກຕາມບ້ານເພິ່ນນີ້ ປູກງາມໆ ເລີຍເນາະ. ເບິ່ງ ຂອບອົກຂອບໃຈເພິ່ນ ເພິ່ນເອົາໃຫ້ອ້ອຍອີກ ໃຫ້ກິນອ້ອຍນະ. ປາດໂທ້ ເຕັມແອ່ງເລີຍ. ເຕັມກະສາບເລີຍ ຜັກກາດເພິ່ນນີ້. ນີ້ ສຸດຍອດເລີຍເນາະ. ນີ້ ອາຫານເພິ່ນ ອາຫານແບບທຳມະຊາດເລີຍເນາະ. ມາສະບາຍດີ. ນອນ ອັນນີ້ນອນເຊີຍ. ອັນນີ້ຄືຂ້າງໃນເຮືອນເຂົາເຈົ້າໄດ໋ທຸກຄົນເນາະ. ເດີນໄປເດີນມາຈົນໄດ້ເຫັນເຮືອນເຂົາເຈົ້າຮອດຂ້າງໃນ. ແຕ່ວ່າຄວາມປະທັບໃຈກໍຄືອາຫານທີ່ກິນແນວໃດເນາະ. ນີ້ມາ ຍາຍຈ່າຍ ຍາຍຕະເລີຍ ດອກຢືນເນາະ ຕູແລງເຮືອນຫຼັງມາ ຍາມປໍງ່າຍເຮີ. ເຮົາຖາມວ່າຊິກິນແນວໃດໝົດນີ້ ຊິເອົາໄວ້ຕູ້ເຢັນບໍ່ ແລ້ວວ່າບໍ່ ເພິ່ນບໍ່ມີຕູ້ເຢັນ ແຕ່ວ່າຊິເອົາແບ່ງໃຫ້ພີ່ນ້ອງນຳແດ່ເນາະ. ຜູ້ນີ້ແຫຼະເລັກນ້ອຍ ຜູ້ນັ້ນເລັກນ້ອຍ ຈັກໜ້ອຍມັນກໍເບິດແຫຼະ. ອັນນີ້ແຫຼະນ້ຳໃຈ ຄົນທີ່ຢູ່ເຂດຊົນນະບົດ ຄົນທີ່ຢູ່ເຂດນອກກໍນ້ຳໃຈ. ດຽວ ຂອບໃຈ ເອົາມາໜ້ອຍ ຈັນຕາເປ້ຢູ່ ເພິ່ນວ່າຖ້າຢາກກິນກໍເອົາເມືອໃຫ້ເຮົາແດ່ຈັກໜ້ອຍ. ເຊົ່າເຮືອນເພິ່ນ ບ້ານເພິ່ນນີ້ໄຄແນ່ ເພິ່ນຝັງເນາະ. ໄຄແນ່ນີ້ ເພິ່ນຝັງລົງດິນເລີຍ. ນີ້ ເສົາໃຫຍ່ໆນີ້ເພິ່ນຝັງເລີຍເດ້ ປະມານນີ້ແຫຼະເພິ່ນເຮັດ. ໂອ້ ແນວນີ້ນີ້ສຸດຍອດເລີຍ ຄັກໆໆ. ແລ້ວກໍຊິມີອ້ອມຮອບເຮືອນເພິ່ນນີ້ ຊິມີນ້ຳນີ້ ຄືເວົ້າຫັ້ນແຫຼະ ແຕ່ຕອນຕົ້ນທຸກຄົນ. ແຕ່ລະຄອບຄົວເຮືອນນີ້ເຂົາເຈົ້າມີນ້ຳໃສ່ ນ້ຳທີ່ດຶງມາແຕ່ພູນີ້ນະ. ໂອ້ໂຫ ສຸດຍອດ. ນີ້ຄືກອງຕາລ່າງເຮືອນເພິ່ນ ເຕັມເລີຍ. ເພິ່ນກອງຟືນປະໄວ້ ປະໄວ້ ດັງຍາມໜາວໆນະ ປະມານນີ້. ໂອ້ ເພິ່ນຍັງໃສ່ຄົກຕຳເຂົ້າຢູ່ນີ້. ຖືວ່າບ້ານເພິ່ນຍັງຕຳເຂົ້າແບບດັ້ງເດີມ ດັ້ງເດີມເລີຍເດ້. ນີ້ວິຖີຊີວິດຊາວບ້ານເນາະ ຍາມແລງ. ເອົາ ເຮືອນຊານບ້ານແປ້ນບ້ານຊ່ອງເພິ່ນ. ໂຕນີ້ໜ້າຈະມີຄົນຢູ່ເດ້ ມີອີກເຮືອນເຂົາເຈົ້າ. ແມ່ນແຫຼະ ອັນນີ້ກໍມີອີກຄອບຄົວໜຶ່ງ ເຂົາເຈົ້າຢູ່ຕິດໆກັນເລີຍ ຈະເປັນພີ່ນ້ອງຂອງເຂົາ. ນີ້ ເຫັນເຄື່ອງຂອງເຂົາເຈົ້າຢູ່ໃນພຸ້ນເນາະ. ເອົາ ຕົວນີ້ເພິ່ນກໍກອງປະ ຖ້າແຕ່ຂາຍ ຫຼືວ່າພໍ່ຄ້າມາຊື້ ເພິ່ນກອງປະຢູ່ກອງຕາລ່າງເລີຍ ເຕັມເລີຍ ແຄມເພິ່ນ. ເຮືອນຫຼັງນີ້ເຂົາເຈົ້າບໍ່ຢູ່ ງຽບໄປ ບາງທີເຂົາເຈົ້າໄປວຽກກໍຍັງບໍ່ທັນໄດ້ກັບມາ ເຮືອນເພິ່ນ. ທາງໜ້ານີ້ຈະເປັນຮ້ານເນາະ ຖອດກອງຕາລ່າງເລີຍນະ ບໍ່ເປັນຫຍັງ. ໂອເຄ ຊົນນະບົດນີ້ເຮົາເຂົ້າໃຈກັນວ່າຊັ້ນ ເຮົາລອດກະ ມັນກະບໍ່ຜິດອີ່ຫຍັງດອກເນາະ ຖ້າເຮົາບໍ່ຊີຣຽສອີ່ຫຍັງນະ ກໍລອດໄດ້ ກອງຕາລ່າງເຮືອນເພິ່ນ. ໂອ້ ທາງນີ້ມີຄອບຄົວໜຶ່ງ ຫັ້ນເດ້ ມຸມສູງແດ່ຈັກໜ່ອຍ. ປາດໂທ້ ສຸດຍອດເລີຍ ແນມເຫັນທາງພຸ້ນ ແບບສາມາດເຫັນ 360 ອົງສາແດ່ຈັກໜ່ອຍ. ນີ້ ໂອ້ໂຫ ໂທ້ ພູຜາປ່າໄມ້ທາງນັ້ນ ສຸດຍອດເລີຍ. ເອົາ ທຸກຄົນ ກໍຂອບອົກຂອບໃຈທຸກຄົນທີ່ໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນໃນໝູ່ບ້ານຕັງກວນນະ ຈະເປັນບ້ານໜອງເຄີຍ ຫຼືວ່າບ່າວເຕີມຄົນດອຍເນາະ ເຕີມຄົນດອຍ ຫຼືວ່າບ້ານສາວເທີນເດ້ ນ້ອງເທີນ ຈະເປັນຫຼານເຮົາເນາະ. ອັນນີ້ຄືໝູ່ບ້ານເຂົາເຈົ້າ ແຕ່ວ່າຄອບຄົວທີ່ຢູ່ຂ້າງໜ້າໄປເລື້ອຍໆນີ້ກໍຍັງມີອີກ ມາລັອກປອກແປກຄອບຄົວເຂົາເຈົ້າໄປທາງຮອດພຸ້ນທຸກຄົນ. ເຮົາ ລົດຈັກເຮົາຈອດປະຢູ່ທາງເທິງພຸ້ນ ທາງໜ້າພຸ້ນ ແລ້ວກໍເລີຍຂີ້ຄ້ານຍ່າງ ກໍເລີຍໄປເອົາລົດຈັກກ່ອນວ່າຊັ້ນ. ໃຫ້ທຸກຄົນນັ້ນຢູ່ດີມີແຮງ ທຸກຄົນລ່ຳລວຍທີ່ໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນໃນຄລິບນີ້ນະ. ນີ້ ຖ້າຄລິບນີ້ມີປະໂຫຍດກໍຢ່າລືມກົດໄລກົດແຊ ແລະ ກົດຕິດຕາມຊ່ອງຄົມເຜົ່າກະໂດ ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ພາດຄລິບໃໝ່ໆ ມັນຊິອັບລົງທຸກມື້ ໃຫ້ທຸກຄົນໄດ້ຮັບໄດ້ຊົມເດີທຸກຄົນນະ. ເອົາ ກະຢ່າລືມອີກຊ່ອງໜຶ່ງ ກໍຄືຊ່ອງເຕີມຄົນດອຍ ທີ່ເພິ່ນຫາກະສ້າງໃໝ່ ຊ່ອງເກົ່ານີ້ ແອັກເຊັນມັນມີຄົນທີ່ແຮັກແອັກເຊັນເພິ່ນແລ້ວ. ເອົາ ກໍສິ້ນສຸດພຽງເທົ່ານີ້ເດີທຸກຄົນເດີ.